ມນຳກັນພີ່ນ້ອງ. ທາງໄປພີ່ນ້ອງ ທາງຕັ້ງແຕ່ສະໄໝແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າເນາະ ທາງໄປທົ່ງເນາະ ທາງໄປທົ່ງ ທາງໄປນາແລ້ງ ທາງໄປໄຮ່ໄປນາ ປີນາແລ້ງເຂົາເຈົ້າກໍເປັນນາແລ້ງຊາວຜູ້ໄທພ້ອມ. ໂອ້ຍ ພີ່ນ້ອງທີ່ຢູ່ຕ່າງເມືອງ ຕ່າງແຂວງ ຕ່າງປະເທດເນາະ ຄິດເຖິງຄິດຮອດບ້ານເຮົາແດ່ເດີ ທາງເຄີຍໄປໄຮ່ໄປນາ ລ້ຽງງົວລ້ຽງໝໍເນາະ. ມື້ນີ້ເນາະ ສະຫຍາມ RT ຄູໂບຕ້າ ລຸຍໄດ້ທຸກບັນຫາ ບໍ່ວ່າຈະເປັນຂີ້ຕົມ ຂີ້ໂຄນ ບໍ່ວ່າຈະນ້ຳຫຼາຍສ່ຳໃດ ຂີ້ຕົມລົມສ່ຳໃດກໍລຸຍໄດ້ເນາະ ແຮງອີ່ຫຼີ. ລົດມືສອງທີ່ພີ່ນ້ອງຊາວຜູ້ໄທໄດ້ມາຖ່າຍລົດນ້າສາວຕັ້ງແຕ່ 5-6 ເດືອນຄືນຫຼັງເນາະ ຊາວຜູ້ໄທໄດ້ຖ່າຍນ້າສາວເພິ່ນຊື້ລົດມືສອງມາຣີວິວເນາະ ລົດ RT ມືສອງ ເພິ່ນຂ້າມເອົາມາຈາກຝັ່ງໄທເນາະ ເພິ່ນເອົາມາຂາຍ ລົດນຳເຂົ້າຈາກປະເທດໄທ. ໂອ້ ທາງເປັນຫ້ວຍເປັນເຫວ. ຕອນນີ້ຂ້ອຍນີ້ຊິຕົກ ທາງ ໂອ້ ໜໍ່ມົງໜໍ່ໄມ້ຫຼາຍອີ່ຫຼີ ໜໍ່ໄມ້ເປັນໜໍ່ໄມ້ແບບໄຜ່ເຫວແລ້ວ ລຸຍ. ໂຊເຟີລົດກໍຄືຫຼານຊາວຜູ້ໄທເນາະ ຊື່ກິດຕາ ໄປເອົາປາບໍ່? ບ້ານເຮົາກະເນາະ ໄປຫາຢູ່ຫາກິນພີ່ນ້ອງ ໄປເຊີເວັດເຮັດແຮ້ວເນາະ ຍາມແລງມາ. ສຽງດັງຟັງຊັດເລີຍທຸກຄົນ. ສະຫຍາມ RT ຄູໂບຕ້າ ລົດມືສອງ. ອຸ້ຍ ແລ່ນ ຂ້ອຍໄດ້ຊິຕົກລົດບາດນີ້. ໂອ້ ຂີ້ຕາຍຫັ້ນແຫຼະ. ສາວຜູ້ໄທຊິພາລຸຍເດີ. ຕາ ເອົາ ຈັບດີໆ ຢ່າໃຫ້ມັນສັ່ນ. ປ່ອຍໄດ້ບໍ່ນີ້ ມັນໃຫຍ່ເລີຍ. ປ່ອຍເລີຍ ປ່ອຍອັນນັ້ນແລ້ວ. ມີທອດແລ້ວບໍ່? ເອີ ໄປໂລດ. ພາລຸ ງນັ້ນມັນເປັນຂຸມເລິກເນາະ ກໍເລີຍປ່ຽນໃຫ້ຫຼານຂັບພີ່ນ້ອງ. ເປັນຈັ່ງໃດ ສາວຜູ້ໄທພາຊິງ ສຽງດັງຟັງຊັດ. ໂອ້ຍ ລົດສະຫຍາມ RT ໂອ້ ມີໂຕ່ງຢູ່ເດ້ ນ້ອງເພິ່ນ ຫຼານເພິ່ນເຄີຍໄປເນາະ ຫຼານເພິ່ນເຄີຍໄປຕະຫຼອດ ເຄີຍໄປຕະຫຼອດ ແລ້ວເພິ່ນຮູ້ຈຸດໝ່ອງເລິກ ໝ່ອງເລີບໍ່ເລິກ. ໂຕ່ງເດ້ພີ່ນ້ອງນີ້ ມີຕ້ອນມີໄຊເນາະ. ໂອ້ໂຫ ຢູ່ປ່ານານ້ຳ ຢູ່ບ້ານເຮົາກະແບບນີ້ເນາະ ທຳມາຫາກິນງ່າຍ ຫາກິນຕາມທຳມະຊາດ. ປູກປາລອຍນ້ຳພຸ້ນ. ຊິນ້ຳຫຼາຍສ່ຳໃດ ຊິຂີ້ຕົມສ່ຳໃດ ກະໄປລຸຍໄປກັບສະຫຍາມ RT ຄູໂບຕ້າ. ເບິ່ງທາງ ເບິ່ງທາງ ໂອ້ໂຫ ທາງອີ່ລຸກຄຸກຄາມ. ເປັນຕົມເປັນເຫວເປັນໜອງ ໜອງເລິກ ເປັນຫ້ວຍເປັນໜອງເນາະພີ່ນ້ອງ. ສາວຜູ້ໄທຂັບເລກ 2 ເນາະ ມີສາມເລກ. ສາວຜູ້ໄທຍັງຂັບບໍ່ແຂງເນາະ ຍັງບໍ່ເຄີຍຂັບຈັກເທື່ອ. ໂຕ່ງເຂົາເຈົ້າ ໂອ້ຍ ຢ່າພາແຫກໂຄ້ງເດີ. ຢຽບ ເອົ້າ ຢຽບ ເອົ້າ ງົວ ງົວ ໂອ້ຍ ງົວ ເຂົາເຈົ້າມາລ້ຽງ ລ້ຽງງົວ. ໂຕນນ້ຳເດີບາດນີ້ ເປັນນ້ຳຈະເປັນຂີ້ຕົມກໍລຸຍໄດ້ ໄມ່ມີບັນຫາ. ລຸຍໄດ້ແບບບໍ່ຕ້ອງໂຫ້ຍເລີຍ. ໄປເລີຍ. ຍາມນີ້ແມ່ນເຂົາເຈົ້າມາລ້ຽງງົວລ້ຽງງົວແຊວໆເນາະ. ທາງນະ ປານະລອຍລົວໆຢູ່ ມາຫາຊ້ອນເອົາເດ້ເນາະ ມາຫາຊ້ອນປາ. ໂອ້ຍ ຂີ້ຕົມ ປາ ຂີ້ຕົມ ຂີ້ຕົມກໍໄມ່ຫວັ່ນ. ເຈົ້າຕູ້ຖ່ານກໍໃຫ້ຢູ່ນາເນາະ ມັນນອນຢູ່ໄຮ່ຢູ່ນາ ຈຸດຖ່ານຂາຍບ້ານ. ສາວຜູ້ໄທກໍໄດ້ອາຊີບອີກອາຊີບໜຶ່ງ. ປ້າ ທາງນະ ໂອ້ຍ ໂຊເຟີຂັບລົດກໍສຸດຍອດອີ່ຫຼີ ໂຊເຟີໂຕຈິ້ວ. ໂອ້ຍ ເອົາໄປເລີຍຈົນຫງາຍ ໄປບໍ່ໄດ້ຈົນຫງາຍເນາະ ອອກຕົວຍາມໃດ. ຕາລາຍແລ້ວເນາະ ລົດກະ ລົດບໍ່ມີຄ່າຖັງ. ເປັນໂພດຄັກເລີຍ ອັນນີ້ນ້ຳຖ້ວມເບິດເລີຍພີ່ນ້ອງ.